ສຸກສະບາຍດີ ສະບາຍດີເດີເບິດສຸຄົນເດີ. ສະບາຍດີທຸກຄົນ ສະບາຍດີ. ແຕ່ງພາເຂົ້າເພນອັນນີ້ເນາະ ເພນແຫຼະ ຕຽມໄວ້ເພື່ອຢ້ານບໍ່ທັນ ຕຽມໄວ້ ອັນນີ້ກະເອົາໄວ້ຮັບພີ່ນ້ອງແດ່ເນາະ ເຈົ້າສັດທາເພິ່ນ ເອົາໄວ້ຮັບເຈົ້າສັດທາເພິ່ນແດ່ ກະບໍ່ມີຫຍັງດອກ ຕຳໝາກຫຸ່ງ ຮັບ ຈັດມາແລ້ວ ທັງປາແດກແປ້ງນົວໄວ້ຮັບ ເຈົ້າສັດທາເພິ່ນວ່າ ເຮີ້ຍ ບໍ່ຕ້ອງຫຍຸ້ງຍາກ ວ່າຊັ້ນ ຕຳໝາກຫຸ່ງ ນີ້ກໍຜັກສະຫຼັດສົດໆ ເຈົ້າສັດທາ ເຈົ້າສັດທາເພິ່ນກິນບໍ່ຍາກບໍ່ຊາ. ອັນນີ້ເປັນພາພີ່ນ້ອງຊາວບ້ານເຮົາ ອາຫານບ້ານໆ ອັນນີ້ເປັນພາເສີມ ພີ່ນ້ອງຊາວບ້ານເຮົາມາຮ່ວມບຸນນຳກັນ. ເອົ້າ ຂອງໂມເດ້ຊະເນາະ ຂອງໂມພໍ່ປັນນະ ນະ ເອົາໃຫ້ແມ່ ເອົາໃຫ້ແມ່ຂຽວ. ປ້າໂທ້ ພີ້ ອັນນີ້ຫົວໜ້າເດ້ຜູ້ນີ້ ມາຈັກໂມງເຊົ້ານີ້? ສະບາຍດີພີ່ນ້ອງ ຄືແຕ່ງໂຕງາມແທ້? ມາແຕ່ຈັກໂມງ? 7 ໂມງປາຍເລີຍເນາະ. ສົມເປັນຫົວໜ້າຢູ່ເນາະ ຢ່າລົງລົດຜູ້ດຽວໄດ໋ ບໍ່ປອດໄພໄດ໋ແນວນີ້ໄດ໋. ມັນເຍາະເນາະ ບໍ່ປອດໄພຫຼາຍຢ່າງເດ້ເນາະເຮີ້ຍເນາະ. ເລື່ອງອະລາມ ຢາກມີເງິນເດ້ເນາະ ມີເງິນຊິຈົກໃຫ້. ວ້າຍ ພໍ່ບ້ານພັດໜີໄປບວດ ຫ້ວຍ ເຂົາກໍວ່າຜູ້ສາວແລ້ວບາດນີ້ເຮີ້ຍ. ກໍແມ່ນແລ້ວ ກໍຜູ້ສາວ ບໍ່ປອດໄພໄດ໋ ຫຼຽວເບິ່ງຄໍບໍ່ອັງລາມຢູ່ ຫ້ວຍ. ຜູ້ສາວໄດ້ນີ້ພີ່ນ້ອງເອີຍ. ເຂົ້າໄດ້ແມ່ ແມ່ບໍ່ມີເຂົ້າໄດ້ແມ່ ປັ້ນເຂົ້າເຈົ້າແຫຼະ. ເຈົ້າປັ້ນເຂົ້າແຫຼະ. ໄຄເລີຍຊະ ລາວຕຽມພ້ອມ. ເອົາຈານຄືເງິງນັ້ນນາງແພງ ເຈົ້າແປງໃໝ່ແມ່ ນະ ເງິງເລິງໆ. ບໍ່ ອີນາງ ບໍ່ສະຫຼັບກັນ ຈານຢ່າໄປຮຽງກັນ. ໜຶ່ງ ສອງ ສາມ ຈານສະຫຼັບກັນກັບຖ້ວຍ ມັນຈານຄືກັນ ມັນຂີ້ກັນຕິເຈົ້າ. ຄືເກົ່າແລ້ວເອີຍ. ກໍຖວາຍຕາມລາວ ຊິຍາກຫຍັງ ຕອນໃດກໍໄດ້ເດີ. ແມ່ນ ຖວາຍນະ. ເຈົ້າສັດທາບໍ່ທັນມາຮອດ ເຈົ້າສັດທາຫາກໍຢູ່ ຫາກໍມາຮອດສະຫວັນ ຄັນຜ່ານ ຕມ ກໍຊິອອກມາແຕ່ສະຫວັນແລ້ວປານນີ້. ມາສວຍແທ້. ມາແຕ່ເດິກໆ ດ່ານເຂົາເປີດ 8 ໂມງ ຄົນພັດຫຼາຍບາດນີ້. ມັນຕຽມຊິມາສົງການນີ້ແຫຼະ. ແມ່ນຄວາມເຈົ້າ. ຕຽມຊິມາສົງການ. ຄົນຫຼາຍຫຼາຍເຮີ້ຍເອີຍ ວ່າຊັ້ນ. ບັກແສງຊິມາບໍ່? ແສງ ແສງ ແສງເຂົາວ່າ ແສງມັນຊື່ຈິງມັນບອກ ເອົາແຈ້ງໄປອີເພັດ ຕັ້ງຢູ່ເປັນອະເລນະ. ເອົາ ຮູ້ຈັກກັນໄດ້ນະ ຊື່ເພັດ ຮູ້ຈັກກັນໄດ້. ນີ້ເຂົ້າໜຶ້ງມາກິນ ອັນນີ້ສອງຕິກ. ໂອ້ຍ ແມ່ໃຫຍ່ຂຽວວ່າບໍ່ມີໝູມີໝາ ໝູ ຕາຜູ້ສາວແບບ ຈັກແຫຼະ ລາວເວົ້າພະໂລ້ບໍ່ຈັກ. ໃຫ້ມັນເຕັມກະໃສ່ຜ້າໃໝ່ ໃສ່ຜ້າໃໝ່ ໃຫ້ມັນເຕັມຜ້າໃໝ່ ໃຫ້ມັນຫຼາຍຜ້າໂລດ. ຢ່າໄປຂີ່ກັນເດີ ແຕ່ງເພີ່ມຫຼາຍໆໂລດ. ຖ້າມັນຖີ່ແລ້ວກໍຍາອອກອີກເດີ ນີ້ນາງນີ້ ເພີ່ມແລ້ວກໍໄດ້. ນີ້ອາຫານຫຼາຍນີ້ ແມງຊ້າງນີ້ແບ່ງໂລດນີ້ ເອົາມາແຕ່ງເພີ່ມອີກຜ້າໜຶ່ງ. ນີ້ຜັກກຸ້ມກໍຈົນສວດຖ້ວຍໂຈໂກ້. ອ້ອມແອ້ມ ເອົາມາແບ່ງໂລດ ໃຫ້ມັນຫຼາຍຜ້າ ຫຼາຍຄົນຢູ່ແລ້ວ. ແມ່ນໆ ເອົາມາແບ່ງອີກເຮີ້ຍ ເວົ້າຖືກກັນ. ມັນເລີກກິນບໍ່ໄດ້ເບິດໄດ້ຊິ. ໂອ້ຍ ຊິເບິດໄປສັງເດ້. ເອົາມາເອື້ອຍ ຜ້າໂຕ ມີແຕ່ແນວແຊບໆເນາະ. ຂອງແຊບ ຂອງແຊບ ຂອງແຊບສັ່ງມາຫວານ. ເອົາຕັກຫວານມາໃສ່ນຳ. ດຽວຕັກມາ ເອື້ອຍຊິໄປຕັກ. ແຕ່ງຜ້າຂາວແລ້ວລະ ລົມກັນເວົ້າຫົວມ່ວນ. ແມ່ເຈົ້າຂາຍອັນ ແມ່ເຈົ້າຂາຍຄຳອີກ ແມ່ເຈົ້າຂາຍຄຳ ຄຳນະເທົ່າໃດ ກະເຈົ້າວ່າ ອັນບໍ່ຂາຍແພງດອກ ມັນນະ 200 ບາດ ຈົກອອກມາພໍ່ແມ່ນກ້ອນບັກຂີ້ຫີນ. ໂອ້ຍ ວ່າຊັ້ນ. ເຮົານະບໍ່ເຄີຍເຫັນເນາະ ເຮົາວ່າຄົນມາແຕ່ໃສມາຂາຍເທົາ ພັດເກີ ພັດບໍ່ໄດ້ໃສ່ ພັດແດດໆເນາະ. ອີນາງມາຖາມຄັກໄດ໋ ຄົນບ້ານສີສະຫວ່າງ ມັນວ່າບ້ານສີສະຫວ່າງນີ້ນະ ເຈົ້າເປັນລູກເປັນຫຼານໃຜຫາ ເຮົາວ່າ ບອກແລ້ວຫຼານພໍ່ໃຫຍ່ຄຳໂລ. ບໍ່ແພງ. ເວົ້າພື້ນຫຼານເຈົ້າຂອງ ບໍ່ໄດ້ເວົ້າພື້ນໃຜດອກພີ່ນ້ອງ. ຍາຍອ້ວນນະເວົ້າພື້ນຫຼານເຈົ້າຂອງ. ຮູ້ນຳພີ່ນາງແຍງ ພີ່ນາງແຍງວ່າລູກອາຊ່ວຍວ່າຊັ້ນ. ຂຶ້ນມາເທິງສາລາ ຫຼັງຈາກທີ່ເບິ່ງແມ່ຄົວແຕ່ງເຂົ້າປາອາຫານ ພໍ່ໃຫຍ່ບ້ານເຮົາກໍມານຳເດີມື້ນີ້. ມາໄດ້ຈັ່ງໃດບາດນີ້? ເອົາຖ່າຍມາເລີຍ ຄລິບເກົ່າບໍ່ເຮີ້ຍ? ຄລິບເກົ່າ. ສະບາຍດີແຫຼະ ສະບາຍດີ. ຂຶ້ນມາເທິງສາລາ. ເປັນເປັນຕາໃສ່ພີ່ນ້ອງ. ໃສ່ແມ່ອຸ່ນເດີ ແມ່ອຸ່ນ ແມ່ອຸ່ນ ຢູ່ໃສ? ໂອ້ຍ ແຕ່ງໂຕງາມຫຼົງ ຂໍແຕ່ງໂຕກັນເດີນະ. ແຕ່ງໂຕງາມອີ່ຫຼີຈົນຫຼົງກັນ. ງາມບໍ່ນາງ? ງາມຫັ້ນແລ້ວ. ຂອບໃຈເດີນາງ. ມີແຕ່ຜູ້ງາມໆໄດ໋ມື້ນີ້. ຂອບໃຈຫຼາຍໆເບາະ. ພຸ້ນ ແມ່ເຖົ້າກໍງາມໆ ເຫຼືອງອົງຕົງຢູ່. ສະບາຍດີ ໃຊ້ເງິນກໍບໍ່ເຫັນຊ້ຳ. ມີແຕ່ຄຳແລ້ວຂ້ອຍນັ້ນ ເງິນກໍບໍ່ມີ. ມີແຕ່ຄຳເວົ້າ ເວົ້າກໍໄດ້ ມີແຕ່ຄຳນັ້ນແຫຼະ. ຍັງຖ້າເຈົ້າສັດທາເພິ່ນບໍ່ທັນມາ ເດີນທາງມາແຕ່ໄທ ຫາກໍອອກແຕ່ສະຫວັນພີ່ນ້ອງ. ຫຼານສາວຂ້ອຍສະຫຼຸບຢູ່ແລ້ວ. ພໍ່ໃຫຍ່ບ້ານທາງບ້ານນາໂມງ ເພິ່ນມາທຳບຸນຮ່ວມພີ່ນ້ອງ ມາອົບອຸ່ນລູກບ້ານນຳ. ໂອ້ ຂ້ອຍຄັກໄດ໋ ຄັນໄປໃສເອົາພໍ່ໄປນຳໄດ໋ຂ້ອຍ. ແມ່ນແຫຼະ ພໍ່ເຈົ້າຢູ່ກາເດີ ລາມໄປກາພໍ່. ທຳບຸນທຳກຸສົນນຳກັນ. ໂດຍ. ລໍຖ້າທາງເຈົ້າພາບເພິ່ນ ຊາດໜ້າຊາດໃດກໍຍັງເປັນພໍ່ກັນອີກເດ້. ເຈົ້າພາບເພິ່ນລໍຖ້າຈັກໜ່ອຍ ນຳວ່ານີ້ ໂຮງຮຽນ ພໍ່ຂ້ອຍຄັກໄດ໋ ເທິງມ້າງທັງຂຸດຫຼັກວ່ານີ້ ທັງຫຼໍ່ ທັງທຳມັດທະແມນໄດ໋ພໍ່ຂ້ອຍນະ. ພາກັນໃສ່ຜູ້ທີ 4 ໂມງເຄິ່ງ ເທິງເທຄານ ເທິງຂຸດຫຼັກ ເທິງຝັງແລ້ວວານນີ້. ນະ ມື້ວານໄປບຸກຢູ່ໂຮງຮຽນ ໂນນສະຫວ່າງວານນີ້ ວ່າໃຫ້ແລ້ວມື້ນີ້ລຸຍກັນ. ຂ້ອຍຄິດຮອດລູກຂ້ອຍແທ້ໆ ຂ້ອຍເຫັນໜ້າເຈົ້າ ຂ້ອຍກໍຄິດຮອດລູກຂ້ອຍ. ພາກັນບຸກວານນີ້ ຈົນຄ່ຳໄດ້ແມ່. ຜູ້ທີ 4 ໂມງເຄິ່ງຍັງໄດ້ເລີກ ຜູ້ທີຕັ້ງເສົາ 40 ເສົາ ແລ້ວກໍເທຄານກໍແລ້ວ ເທຄານໄດ້ສີ່ຫຼອກ ແລ້ວກໍມັດຄານ. ຕັ້ງເບິດ 40 ຜູ້ວານ. ຕັ້ງເບິດ 40 ຍັງ 10 ຫຼັກຕົນນະ. ຄືໄວແທ້. ໂອ້ຍ ບໍ່ໄວໄດ້ເລັ່ງ ຍັງວ່າປັ່ນໃສ່ເປັນຂຸມເປັນຂຸມໂລດ. ໂອ້ ເກັ່ງ ເກັ່ງ ເກັ່ງ. ຂ້ອຍມານອນຖ້າຢູ່ຫັ້ນເລີຍວານນີ້ ໂຮງຮຽນນະ ນອນຖ້າເຂົາເຈົ້າກິນເຂົ້າແລ້ວກໍລຸຍເລີຍ. ອໍ ເຂັ້ມແຂງກໍບໍ່ໄດ້ ພໍ່ເຂັ້ມແຂງຕ້ອງໄດ້. ພໍ່ເຂັ້ມແຂງລະງານເດີນ ງານໄວ. ໂອ້ຍ ພາກໍເຮັດ ບໍ່ໃຫ້ນັ່ງ ໃຜນັ່ງບໍ່ໄດ້ວ່າເດັກນ້ອຍນະ. ວ່າຈັ່ງຊີ້ເຂົາບໍ່ເຮັດນຳໄດ໋. ເຮັດບໍ່ນັ້ນແລ່ນນັ້ນແລ່ນນີ້ນະ ເບິ່ງຈັກໜ້ອຍໄປຫັ້ນໄປນີ້ລະ. ວານນີ້ເຮັດຮົ້ວ ເຮັດຮົ້ວໂຮງຮຽນ ເຮັດກຳແພງໂຮງຮຽນ. ເບິ່ງກວ່າເທິງອັນເອົາເສົາອອກເທິງມ້າງ ມື້ດຽວນັ້ນ ມື້ດຽວ ເກືອບຈະແລ້ວ ຍັງ 10 ຫຼັກຕົນນະ. 50 ຫຼັກເນີ ຍັງ 10 ຫຼັກບໍ່ແລ້ວວານນີ້. ເທິງມັດຄານກໍໄດ້ອີກ ມັດຄານກໍໄດ້ແປດຫ້ອງພຸ້ນ ມາເທຄານນີ້ກໍໄດ້ສີ່ຫ້ອງພຸ້ນ ເຂົາເຈົ້າກໍເລັ່ງ. ມື້ນີ້ກໍຍັງເຮັດຢູ່ແມ່ນບໍ່? ເຮັດນັ້ນນະ ເຂົາເຈົ້າເຮັດຖ້າ ບໍ່ໄດ້ບອກເລີຍ. ເຮັດຖ້າ. ພໍ່ໃຫຍ່ບ້ານມາອົບອຸ່ນທັງພີ້ກ່ອນ. ເພາະວ່າມື້ນີ້ມັນທຳບຸນສອງບ່ອນ. ໂອ້ໂທ້ ພໍ່ນີ້ແລ່ນພຸ້ນແລ່ນພີ້ນະພໍ່ນີ້. ທຳບຸນສອງບ່ອນ ແລ້ວນີ້ເມືອບ້ານເຮົາອີກ. ເຮັດແຕ່ບ່ອນຫັ້ນບໍ່ໄດ້ແລ້ວ ເສຍໃຈລູກບ້ານ. ເພິ່ນໄປມາແລ້ວໄດ໋ ໄປແລ້ວໃນບ້ານນະ ຈັ່ງມາພີ້. ບອກເພິ່ນແລ້ວຢູ່ຫັ້ນນະ ວ່າຊິມາພີ້ກ່ອນ ເພິ່ນແລ້ວຖາມເພິ່ນແລ້ວ. ໂດຍ ທາງໂຮງຮຽນເຮົາກໍພັດທະນາພີ່ນ້ອງ ພັດທະນາເຮັດກຳແພງໂຮງຮຽນ. ລຸຍພຸ້ນລຸຍພີ້ ທາງພຸ້ນກໍ ເພາະວ່າການສຶກສາມັນແຮ່ງໄປກ່ອນເດ້. ແມ່ນ ບໍ່ພັດທະນາການສຶກສາບັດບໍ່ໄດ້ ຕ້ອງພັດທະນາໄປນຳກັນ. ໂດຍ ກ່ອນຊິໄດ້ເປັນນັ້ນກໍເຮົາຕ້ອງຜ່ານການສຶກສາ. ແມ່ນແຫຼະ ເຮັດໄປນຳກັນ ມວຍເສຍພຸ້ນເສຍພີ້. ໂດຍ ສ້າງວັດນຳ ເຮັດຕົວນີ້ນຳ ໄປພ້ອມກັນເນາະ. ຍຸບໄປຍຸບມາ. ແມ່ນໆ. ແລ້ວຫັ້ນກໍມາສືບຕໍ່ອີກ ບ້ານເຮົາກໍໃຫ້ມັນແລ້ວ. ຕອນນີ້ນັ່ງລົມກັນໄປ ເພາະວ່າຖ້າເຈົ້າສັດທາເພິ່ນ ເຈົ້າສັດທາເພິ່ນນີ້ຢູ່ຝັ່ງໄທເນາະ ຢູ່ທາງມຸກດາຫານ ຍັງເດີນທາງມາບໍ່ທັນຮອດ ລົມແອ່ນກັນຖ້າ. ແຕ່ວ່າຄົນກໍຍັງບໍ່ທັນໄດ້ໂຮມຫຼາຍ. ແມ່ນ ອັນນ່າ ທັງພໍ່ໃຫຍ່ ທັງເຖົ້າແກ່ ເຖົ້າແກ່ໃນໂຮມ. ປ້າເຮົາ ນຳທີມໂດຍແມ່ຂຽວ ແມ່ຂຽວ ປ້າລອງ ປ້າດຳ ນຳທີມມາແຕ່ເຊົ້າພຸ້ນ ມາເປັນເຖົ້າເປັນແກ່ ເປັນປະມຸກປະທານ ນັ່ງຖ້າຫຼານ. ໂດຍ ແມ່ຂຽວ 1000 ບໍ່? ການເຮັດການສ້າງນີ້ ອັນໃດເຮົາກໍຕ້ອງໄດ້ຊື້ ອັນນີ້ກະບຸນໃນຄັ້ງນີ້ເນາະ ທີ່ອອກຕົນຍາດໂຍມມາສົມທົບ ຫຼືວ່າມາໂມທະນາທານ ຮ່ວມທຳບຸນກັບສາວເອິງນີ້ ເພິ່ນຈະເອົາໄປສົມທົບສ້າງ ຖົມທາງ ຖົມທາງທີ່ເປ່ເພເປັນຂຸມ. ແມ່ຂຽວເພິ່ນໂມທະນາ 1000 ບາດ ກໍຄື ລວມກັນເນາະ ຜູ້ເລັກຜູ້ນ້ອຍ ອອກສີວິໄລເນາະ ຂຸມສີຫຼຸມ ອັນນັ້ນ ສີຖ້ວມຫົວ ວ່າຊັ້ນຊະ. ແຕ່ເພິ່ນກໍເພິ່ງທາງອາດຕະມາ ແລະ ອາດຕະມາກໍຄິດວ່າເຮັດບຸນມື້ໜຶ່ງນີ້ກໍຄັນເຫຼືອກໍຊິມອບໃຫ້ບ້ານໄປປົວແປງເສັ້ນທາງ ແຕ່ມັນກໍບໍ່ໄດ້ຕາມຄວາມຄາດໝາຍຂອງເຮົາເນາະ ການເຮັດບຸນ ເພາະວ່າເຮົາບໍ່ໄດ້ເຈາະຈົງວ່າ ເຈົ້າມາທານຂ້ອຍ 1000 ຫຼື 5000 ມັນບໍ່ແມ່ນແນວນັ້ນ ແມ່ນບໍ່? ມັນບໍ່ຄືເຮົາໄປເກັບ ເຮືອນລະ 500 ເດີ ຈັ່ງຊີ້ ເສຍເງິນຄ່າເຮັດນັ້ນເຮັດນີ້. ແຕ່ວ່ານີ້ການປົວແປງ ບາງເທື່ອມັນກະລື່ນໄປ ຫຼືວ່າຫຼຸດໄປຈັ່ງຊີ້ ມັນກະບໍ່ແນ່ນອນ. ຄືການເຮັດການສ້າງຫຍັງຄືກັນ ເຮົາຕັ້ງງົບປະມານໄວ້ສ່ຳນີ້ ບັດໄປຊື້ເຄື່ອງທາງຮ້ານເຂົາຂາຍອີກຕ່າງຫາກ. ໂຕນີ້ເຮົາຢາກອະທິບາຍໃຫ້ເຂົ້າໃຈຄືແນວນັ້ນ ໃຫ້ຊ່ອຍກັນ. ແມ່ອຸ່ນໂມທະນາ 100,000. ບໍ່ວ່າແຕ່ວັດຊ່ອຍບ້ານ ບ້ານກໍຕ້ອງຊ່ອຍວັດຄືກັນ. ທາງເຈົ້າສັດທາເພິ່ນກໍບໍ່ທັນເດີນທາງມາຮອດເນາະ ທາງນີ້ກໍ ເພາະວ່າເປັນ ຕໍ່ບຸນໄວ້ຖ້າແລ້ວ ຕໍ່ບຸນໄວ້ຖ້າແລ້ວເດີ ທາງນີ້ເດີ. ຄືທາງເລຂານາຍບ້ານບຸນປັນເພິ່ນກະລະດົມອອກຕົນຍາດໂຍມບ້ານເມືອງໄປຊ່ອຍຢູ່ທາງນາຫອຍປາງ ເພິ່ນເຮັດເສັ້ນທາງມາວັດດົງດອກໄມ້ ກະໄດ້ເຫັນ ກະອັນນີ້ກະຊົມເຊີຍເນາະ ທາງທ່ານເລຂານາຍບ້ານບຸນປັນ ສວງສະຫວັນ ເພິ່ນເຂັ້ມແຂງ ນຳພາລູກບ້ານສ້າງສາພັດທະນາ ສາທາລະນະປະໂຫຍດ ບໍ່ວ່າຊິເປັນໂຮງຮຽນຈັ່ງຊີ້ກະມີ ຈັ່ງຊັ້ນແຫຼະ ຄືເຮົາເຮັດກະມີຜູ້ໃຫຍ່ໃຈບຸນໃຈກຸສົນເພິ່ນມາໂມມາທານ ຜູ້ລະ 50 ຈັ່ງຊີ້ແຫຼະ. ຄັນເຮົາເຮັດແບບຕັ້ງຈິດປະສົງ ຕັ້ງຈຸດປະສົງໄວ້ວ່າຢາກເຮັດຢາກສ້າງ ມັນຕ້ອງມີຜູ້ໃຈບຸນໃຈກຸສົນ ເພິ່ນຢາກໂມຢາກທານນຳເຮົາ. ຈັ່ງຊັ້ນແຫຼະ ຄັນຊິເວົ້າເລື່ອງແປງສາລາໂຮງທຳນີ້ ໂອ້ຍ ບໍ່ໄຫວເນາະ ບໍ່ເວົ້າຊະໂຕນີ້ເນາະ ເອົາໄປທາງອື່ນຊະ. ເຈົ້າໃດວ່າຊິວ່າເຮັດແຕ່ວັດ ວ່າຊິວ່າ ແບ່ງໄປທາງບ້ານນຳ ໄດ້ເທົ່າໃດກໍເອົາ. ແບ່ງມັນປັນສ່ວນ ແມ່ນແຫຼະ ຄືເບິ່ງໜຶ່ງນີ້ກໍວ່າຊິແບ່ງ ແຕ່ກໍຄືເວົ້າອະທິບາຍໃຫ້ເຂົ້າໃຈ ເປັນໜີ້ເຂົາຢູ່ ພໍດີຕົກຢູ່ 40 ກວ່າລ້ານ. ໜີ້ຫຍັງ? ໜີ້ໄປເອົາເຄື່ອງແຕ່ປີກາຍ ເອົາເທື່ອລະໜ້ອຍເນາະ ເທື່ອລະໜ້ອຍ ບາດນີ້ເອົາເທື່ອລະພັນສອງພັນ ແຕ່ສົມມຸດວ່າມີເງິນມາກໍບໍ່ໄດ້ໄປໃຊ້ ໄປຊື້ຕ່າງຫາກ ບາດນີ້ເບິດເງິນອີກກໍຕິດອີກ ເລື່ອງຂອງເລື່ອງເນາະ ຄືເຮັດເຮືອນຄົວ ເຮັດຫ້ອງນ້ຳ ເຮັດກຸດ ຄືສິ່ງຂອງບໍ່ພໍ ລຳເລັກລຳໜ້ອຍ ລຳຫ້າລຳສິບຈັ່ງຊີ້ ເຮົາຊິຂໍເພິ່ນກໍເປັນໄປບໍ່ໄດ້. ບາດນີ້ເງິນເພິ່ນຊ່ອຍເຮັດຫຍັງ? ໜຶ່ງກໍຊິອະທິບາຍ ຄືກິນ ເຮົາກໍຕ້ອງໄດ້ກິນ ກາເຟ ພໍອອກລົງມາເຮັດວຽກຊ່ອຍ ເຮົາກໍຕ້ອງໄດ້ຊື້ໃຫ້ເພິ່ນກິນ ບາງເທື່ອກໍຕ້ອງໄດ້ເອົາເງິນໃຫ້ໃຊ້ຈັ່ງຊີ້ ຜູ້ລະສີ່ສາມຫ້າສິບ ຄືແນວນັ້ນ. ການບໍລິຫານເຮົາກໍຕ້ອງເອົາໃຈຜູ້ລົງມາເຮັດຊ່ອຍເຮົາ ບໍ່ຄືບ້ານອື່ນ ຄືໄປປຽບທຽບໃສ່ບ້ານນາໂມງ ເພິ່ນມີອອກຕົນຍາດໂຍມຜູ້ໃຈບຸນໃຈກຸສົນ ຜູ້ນັ້ນໂມຜູ້ນີ້ທານ ມາເປັນໂຮງທານ ແຕ່ບ້ານເຮົາພັດບໍ່ຄືແນວນັ້ນ. ເຮົາໄປປຽບທຽບໃສ່ບ້ານເພິ່ນທີ່ວ່າມີຄວາມຈະເລີນ ມີຄວາມສາມັກຄີຕ່າງກັນ ມັນກໍຕ່າງເນາະ ແຕ່ລະບ້ານກໍບໍ່ຄືກັນ ບັນຫາດຽວກັນ ແຕ່